ມື້ນີ້ເຂົາບໍ່ຈ້າງເດີ. ຈ້າງ. ຈ້າງຢູ່. ລຸງບໍ່ໄປຊ້ຳ. ບໍ່ໄປ. ເອື້ອຍໄພໄປ. ຫາເອື້ອຍໄພໄປ. ຈັ່ງຝົນມາ. ນີ້ ຝົນຕົກ ຝົນມາ. ນ້ອງໃຈບໍ່ອອກຮຽນ ເຂົາຕໍ່ຮອດມື້ 7 ບໍ່? ແມ່ນ. ພໍດີງາມ. ທັກທາຍສະບາຍດີສາວລີ. ສະບາຍດີສາວລີ. ໂອ້ ຝົນຕົກ ວາຍ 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 ຝົນຕົກພີ່ນ້ອງ ເຫັນບໍ່? ຕົກທຸກມື້ເລີຍ ຕົກທຸກມື້ເລີຍຝົນນະ. ດວງເອົາຕັງໃຫ້ ເນາະ ມັນກິດຫັ້ນຕິ. ອໍ ເທີ ສະບາຍດີກ່ອນສາວນ້ອຍນະ. ສະບາຍດີກ່ອນ ສະບາຍດີ. ອ້າວ ສະບາຍດີ. ເອົ້າ ເຮີ້ຍ ຂະໜົມເອົາໃຫ້ ເອົ້າ ອັນນັ້ນເດ້ ເອົາອັນເຂົ້າປຽກໃຫ້ດວງໃຈເດ້. ເຂົ້າປຽກໝູແມ່ນບໍ່? ມັກກິນເຂົ້າປຽກໝູ. ແມ່ນ. ເຂົ້າປຽກພິໄສຍະ. ອ້າຍທອງເດ້ ໄປຍັງມື້ນີ້ນະ? ອ້າວ ຢູ່ເຮືອນ ບໍ່ໄດ້ໄປດຳນານະ? ບໍ່ ບໍ່ໄດ້ໄຖນາບໍ່? ສະບາຍດີດວງ. ສະບາຍດີ. ເອົ້າ ໂອ້ຍ ເຂົ້າປຽກ. ຂອບໃຈເດີ. ເຂົ້າປຽກໝູ ຊື້ມາແຕ່ໄຊຍະ. ຈັບກ້ອງມາເບິ່ງກ່ອນ. ໂອ້ຍ ດົນເຕີບແລ້ວ 4 ມື້ແລ້ວ ໂອ້ເນາະ ບໍ່ໄດ້ລົງຄລິບ 4 ມື້ແລ້ວພີ່ນ້ອງເນາະ. ຝົນຕົກແມ່ນບໍ່? ຈັ່ງຊີ້ແຫຼະ ຖະໜົນຫົນທາງກໍຍາກ. ນີ້ ຈັກໜ້ອຍບໍ່ຮູ້ວ່າຊິລົງໄປໄດ້ບໍ່ນີ້ນະ ທາງມື່ນເດ້. ທາງຂຶ້ນມາເຮືອນນ້ອງດວງໃຈກໍເປັນແຕ່ຂີ້ຕົມເດ້ ເຫັນບໍ່? ນັ້ນ ເຫັນບໍ່? ຕົກແຮງຂຶ້ນເລື້ອຍໆແລ້ວ ຕົກທຸກມື້ເລີຍ. ຝົນຕົກທຸກມື້ເລີຍ. ນີ້ໆ ຂະໜົມ ເອົາຂະໜົມໄປ ໄປ ໄປ. ອ້າວ ຮະ ໄປປູກເຂົ້າໂພດ. ອ້າວ ອັນນີ້ ກິນນຳນ້ອງ. ໂອ້ເຈົ້າ ຂອບໃຈເດີ. ເອົາ ມາ ມາ ຍ່າງມາ ຍ່າງມາ ເອົາ. ເອົາ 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 ເອົາຂະໜົມມາ. ນີ້ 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 ແໜ ຜູ້ສາວນ້ອຍ ຜູ້ຫຼ້າ ເອົາ ເອົາແລ້ວ ເອົາ ບໍ່ນຸ່ງ ເອົາ ເປົານີ້ເດີ. ສະບາຍດີ ສະບາຍດີ. ເອົາມືບັງໄວ້. ອ້າວ ໃຫ້ອາປົງນະ ເຫັນອາປົງຢູ່ຫັ້ນເມື່ອກີ້. ອ້າວ ໂອ້ ດີໃຈແລ້ວ ໄດ້ຂະໜົມຫຼາຍບັດນີ້. ເອົາ ພົກເສື້ອນະ ເອົາ ເອົາ ພົກເສື້ອ ເອົາ ໃຫ້ເອື້ອຍອາປົງນະ ອາປົງຫຼິ້ນນຳເດັກນ້ອຍຢູ່ຫັ້ນຕິ. ຢູ່ເຮືອນລະບໍ່ມີຜູ້ໃດຢູ່ຊ້ຳ ປິດລັອກປະຕູໄວ້. ເອົ້າ ພີ່ນ້ອງເນາະ ກາບທັກທາຍສະບາຍດີ FC ເບິດທຸກຄົນເນາະ. 4 ມື້ແລ້ວບໍ່ໄດ້ລົງຄລິບ ບ່າວນຶກກໍໄດ້ໂພສຮູບລົງ ແລ້ວບອກ FC ຂໍໂທດຂໍອະໄພ FC ບໍ່ໄດ້ຖ່າຍຄລິບ. ບໍ່ເປັນຫຍັງ ບັງເອົາ. ເຫັນຜູ້ສາວນ້ອຍບໍ່ນຸ່ງຊົງເລີຍ. ເປັນໜ້າທີ່ກ່ອນກໍໄດ້. ຫຍັບມາ. ຫັ້ນ 4 ມື້ແລ້ວບໍ່ໄດ້ລົງຄລິບພີ່ນ້ອງ FC ຄິດຮອດແຮງ. ບໍ່ແມ່ນຄິດຮອດບ່າວນຶກ ຄິດຮອດດວງໃຈ. ເວລາບໍ່ຢູ່ເຮືອນຕິ? ໂທຫາກັບບໍ່ຮັບສາຍ. ນ້ອງລາຍໄປນາຕິບໍ? ມື້ກ່ອນ ມື້ວານບໍ? ນ້ອງລາກໍໄປດຳນາ ຜູ້ໃດ? ດຳນາເອື້ອຍ ຫຼືວ່າອ້າຍ? ດຳນາວ່າຊັ້ນ ຊ່ວຍພີ່ນ້ອງ. ດຳນາ. ດວງບໍ່ໄປເນາະ ມື້ວານໄປໃສດວງ? ໄປປູກເຂົ້າໂພດ. ປູກເຂົ້າໂພດບໍ? ຢູ່ໃສ? ນາລືບໍ? ບໍ່ ຢູ່ ຢູ່ໃສ? ໄປທາງໃດ? ໄປທາງ ໄຊຍະ ໄປທາງເມືອງພຽງ. ໄຊຍະ ໄຊຍະນະ. ຮອດໄຊຍະບໍ່? ບໍ່ຮອດ ບໍ່ຮອດ. ຢູ່ແຖວໃດ? ກາຍຫຼັກ 18 ໄປບໍ່? ບໍ່ ບໍ່ແມ່ນ. ກາຍຕະຫຼາດຄໍໄຂ່ ອັນ ຕະຫຼາດໄຂ່ຫຍັງ? ຄໍໄຂ່ ໝາກແຕງກັບສາລີຫັ້ນນະ ແລ້ວກາຍ ຢູ່ມໍ່ໆນີ້ນະ. ເອີ ແມ່ນ. ນ້ຳລຽບແມ່ນບໍ່? ເອີ ແມ່ນ. ມັນຈະມີອັນໜອງເຂົາຫຼາຍໆຫັ້ນນະ. ແມ່ນ. ເອີ ນ້ຳລຽບ. ໄປຊ່ວຍເຂົາບໍ່ ຫຼືວ່າໄປຫາເງິນ ໄປຮັບຈ້າງ? ຮັບຈ້າງ. ໄປຮັບຈ້າງ ມື້ລະ 160,000. 160,000 200 ກວ່າບາດ. ດີແລ້ວ. ມື້ນີ້ເຂົາບໍ່ຈ້າງເນີ? ຈ້າງ. ຈ້າງຢູ່. ດວງບໍ່ໄປຊ້ຳ? ບໍ່ໄປ. ເອື້ອຍພາໄປ. ຫາເອື້ອຍພາໄປ. ປ່ຽນກັນໄປເນາະ. ສອງຄົນນີ້ຕ້ອງເບິ່ງຜູ້ສາວນ້ອຍສາມຄົນນີ້ເດ້. ດວງໃຈກັບອ້າຍຢູ່ ໃຫ້ພາໄປ. ອ້າວ ໂທ້ ນ້ອຍ ເອີ້ນມາດູ. ເຂົ້າໜົມ ເຂົ້າໜົມ. ມີອາ ລະເນາະ. ມານີ້ ມານີ້ ເອົາເຂົ້າໜົມ. ລະເນາະ ລະເນາະ ເອົາເຂົ້າໜົມຈໍລະ ຈຸດໆ ລະນະ ລະເນາະ. ໃຫ້ລາວແລ່ນມານີ້ກ່ອນ. ລະເນາະ ລະເນາະ ຈຸດໆ ຈຸດໆ ລະນະ ລະເນາະ. ຢ້ານບໍ່ຢ້ານ ບໍ່ຕ້ອງຖ່າຍ. ຈຸດໆ ລະເນາະ. ດີ ບໍ່ຕ້ອງຖ່າຍ. ລະເອົານະ ເຂົ້າໜົມເນາະ ກໍເນາະ ຈໍລະ. ດວງນ້ອງ ເອົາໄປໃຫ້ກໍໄດ້ ຄັນລາວຢ້ານ. ເອົາໄປໃຫ້ກໍໄດ້ ຢ້ານ ຢ້ານ ແລ່ນໄປ. ຂີ້ອາຍ ບໍ່ແມ່ນຢ້ານ ຂີ້ອາຍ ຂີ້ອາຍ ເຂົາຢ້ານ ຂີ້ອາຍ ຂີ້ອາຍ. ເອົາ ໂອ້ຍ ຖ່າຍດູ ຈັ່ງຄົນມາ. ນີ້ ຝົນຕົກ ຄົນມາ. ອໍ ດວງ ອັນນີ້ກັບເອື້ອຍລີກັບບໍ່ໄດ້ແລ້ວຕິນີ້ນະ. ຕົກແຮງມາເລື້ອຍໆແລ້ວເນາະ. ກໍຢູ່ ນອນນີ້ກ່ອນເນາະ. ແມ່ນ. ນອນໄດ້ບໍ່? ນອນໄດ້. ນອນໃສ? ນອນນີ້. ແມ່ນ. ຢອກ. ນອນໃສ? ຮະ? ນອນຢູ່ເຮືອນ. ນອນຢູ່ເຮືອນ. ເອີ ນອນນຳນ້ອງດວງໃຈເນາະ ສາມຄົນເຮົາເນາະ. ນອນຫ້ອງພໍ່ແມ່. ດວງໃຈແມ່ນນອນຫ້ອງພໍ່ແມ່ແມ່ນບໍ່? ແມ່ນບໍ່? ແມ່ນ. ແມ່ມາກໍນ້ອງດວງໃຈກໍມານອນນອກແມ່ນບໍ່? ແມ່ນ. ດວງໃຈຍັງບໍ່ມີຫ້ອງນອນເປັນຂອງຕົວເອງເນາະ ມີຂອງພໍ່ແມ່. ຄົນມົ້ງເຮົານີ້ມີແຕ່ໄປຢູ່ນຳຜົວແມ່ນບໍ່? ແມ່ນ. ດວງຄືກັນ ຜົວຢູ່ນຳຜົວເນາະ ອີກຕື່ມ 10 ປີ. ແໝ 10 ປີກໍປະມານຈັກປີ? ຕອນນີ້ກໍຫາກໍ 15 ພໍດີ. ນ້ອງອາຍຸ 20 ປີ ເອົາບໍ່ແມ່ນ 25 ເນາະ. ຝົນຕົກທຸກມື້ບໍ່ຢູ່ບ້ານນ້ອງດວງໃຈ? ແມ່ນ. ຕົກແບບນີ້ເລີຍເນາະ? ແມ່ນ. ທຸກມື້ເລີຍ? ທຸກມື້. ອໍ ມື້ວານນີ້ໄປປູກເຂົ້າໂພດ ເປັນຈັ່ງໃດ ຝົນຕົກບໍ່? ຕົກ. ຕົກ. ເຈົ້າຂອງບໍ່ໃຫ້ພັກບໍ່? ຝົນຕົກກໍປູກ? ແມ່ນ. ເອີ ແຂ່ງຝົນຫຼາຍນີ້ ຄົນບໍ່ເຄີຍແຂ່ງຝົນນີ້ເຈັບຫົວເລີຍ. ອາດແຕ່ກີ້ນີ້ຝົນຕົກກໍເຮັດ ເສຍຫຍ້າໄຮ່ ເສຍຫຍ້າເຂົ້າ ເສຍຫຍ້າເຂົ້າ ເສຍຫຍ້າໝາກເດືອຍ ເຂົ້າໂພດ ແຂ່ງຝົນເລີຍ ບໍ່ເປັນຫຍັງແຕ່ກີ້ນະ. ດຽວນີ້ແມ່ນເຈັບຫົວແລ້ວແຫຼະ ຄັນໄອ້ຕາກຝົນຫຼາຍນະ ບໍ່ຄືຕອນເດັກ ອາຍຸ 18 19 ປີ. ນີ້ອັນນີ້ກໍເຖົ້າແລ້ວ ແຂ່ງຝົນຕາກແດດໜ້ອຍໜຶ່ງກໍຮູ້ສຶກປວດຫົວແລ້ວ. ຕອນອາຍຸສ່ຳນ້ອງດວງໃຈນີ້ ໂອ້ ໂຄດເກັ່ງ. ກິນເຂົ້າແລ້ວບໍ່? ຍັງ. ຍັງບໍ່ກິນເທື່ອ. ກິນ ໂອ້ ມັນບານແລ້ວບໍ່? ມັນດົນແລ້ວ. ອັນ ຮະ? ກິນໄໝ? ກິນເຂົ້າແລ້ວກໍໄດ້. ໂດຍ. ຮະ? ຢ້ານມັນຊິບູດ ມັນບານ. ເຂົ້າປຽກນະ. ຮະ? ດຽວຊິກິນ. ດຽວຊິກິນ. ເອີ ມາເບິ່ງຝົນຕົກກ່ອນເນາະ. ໂອ້ ມີເຄື່ອງຢູ່ ມັນປຽກ. ຮະ? ບໍ່ມີເຄື່ອງປຽກນະຢູ່ລົດ. ເຮືອນນີ້ຄືບໍ່ມີຄົນຢູ່ນີ້. ເຂົາຢູ່ຫັ້ນນະ ຄືມິດຈີລີເນາະ. ຮືອນຫຼັງໃຫຍ່ ງາມ. ບໍ່ເຫັນເຂົາຕິດແອເນາະ. ມີຢູ່ບໍ່? ບໍ່ຮູ້ ບໍ່ເຫັນ. ແອ ຄັນເຂົາຕິດແລ້ວມັນຈະມີອັນໂຕອັນພັດລົມມັນຢູ່ທາງນອກຫັ້ນເນາະ ຫຼືວ່າຢູ່ເບື້ອງນັ້ນພຸ້ນ. ເຂົາຕິດທາງນັ້ນຕິ? ບໍ່ ພັດລົມມັນ ເຂົາຕິດ ສ່ວນຫຼາຍເຂົາຕິດທາງຫຼັງ ທາງຫຼັງຫຼືທາງນັ້ນພຸ້ນ. ແຕ່ເຂົາບໍ່ຕິດແອຕິເນາະ. ເອົ້າ ແລ້ວສາຍໄຟເດ ໄປທາງໃດ? ສາຍໄຟ ເອົາມາແຕ່ທາງນັ້ນບໍ່? ສາຍໄຟເຂົ້າເຮືອນໃຫຍ່. ບໍ່ຮູ້ແຫຼະ. ຫຶ? ມັນໜ້າກໍມາທາງນີ້ເນາະ. ຫຼືມາທາງນັ້ນ? ບໍ່ເຫັນເດ້ເນາະ. ຮະ? ມາທາງນັ້ນ ມາຕິ ທາງນັ້ນເນາະ. ທາງນັ້ນກໍມີທາງເນາະ. ທາງຫຼັງ. ອໍ ຝົນຕົກເລັກນ້ອຍ ຍັງແຂ່ງຝົນຢູ່. ມື້ອື່ນໄປປູກສາລີບໍ່? ມື້ອື່ນ ຄັນ ຝົນຕົກບໍ່ໄປ? ໄປ ຄັນມີຄົນຈ້າງ. ມີຄົນຈ້າງໄປ. ເປັນຈັ່ງໃດ FC ຫຼາຍຄົນແຊັດມາຫາອ້າຍຖາມ ເອົາ ນ້ອງດວງໃຈຊິອອກໂຮງຮຽນແທ້ໆບໍ່? ໂອ້ຍ ມີໂອກາດຮຽນກໍຮຽນໄປກ່ອນ ນ້ອງຫຼ້າເອີຍ. ຍັງນ້ອຍແດ່. ຕົກລົງວ່າເປັນຈັ່ງໃດ? ໄດ້ຖາມພໍ່ແລ້ວບໍ່? ບອກພໍ່ແລ້ວບໍ່? ຍັງ. ແຕ່ວ່າເຖິງວ່າພໍ່ແມ່ຫ້າມບໍ່ໃຫ້ເຂົ້າໂຮງຮຽນກໍນ້ອງ ແຕ່ນ້ອງກໍຍັງເຂົ້າຢູ່ແມ່ນບໍ່? ບອກ FC ແດ່ ເຂົ້າຢູ່ເນາະ ແມ່ນບໍ່? ເຂົ້າຢູ່. FC ດີໃຈເດີເນາະ ເຂົາບໍ່ຢາກໃຫ້ນ້ອງດວງໃຈລາອອກຈາກໂຮງຮຽນກາງປີ ຫຼືວ່າອັນນັ້ນ ອີກຕື່ມ 2-3 ປີເນາະ. ຈົບ ມ.7 3 ປີ. ນ້ອງດວງໃຈນີ້ເຂົ້າຕໍ່ ແຕ່ພໍ່ແມ່ໃຫ້ນ້ອງດວງໃຈອອກຫາເງິນນຳພໍ່ແມ່ ຫາເງິນຢູ່ໄທເນາະ. ແມ່ນ. ຄວາມຄິດຂອງພໍ່ແມ່ແມ່ນຢາກໃຫ້ນ້ອງດວງໃຈນີ້ອອກ ແລ້ວກໍໄປຫາເງິນນຳກັນຢູ່ພຸ້ນ ຢູ່ໄທພຸ້ນ. ຫາເງິນມາເຮັດເຮືອນບໍ່? ແມ່ນ. ຫາເງິນຊື້ລົດຣີໂວເນາະ. ຄວາມຈິງແລ້ວນ້ອງດວງໃຈບໍ່ອອກຮຽນ ເຂົ້າຕໍ່ຮອດ ມ.7 ບໍ່? ແມ່ນ. ພໍດີງາມ. ເອົາ ອ້າຍປີຊາກໍຖາມອ້າຍ ຜູ້ທີ່ຊ່ວຍປ້າຍົງ ຊ່ວຍຊື້ດິນໃຫ້ປ້າຍົງ. ຄັນໄປຮຽນຢູ່ໄທກໍໄດ້ ແຕ່ວ່າຕ້ອງມີຫຼັກຖານ ມີຂໍ້ມູນ ເອົາຂໍ້ມູນຈາກໂຮງຮຽນນີ້ໄປໃຫ້ທາງໄທພຸ້ນ ແຕ່ມັນອາດຫຍຸ້ງຍາກ. ຫຍຸ້ງຍາກແຮງ. FC ເພິ່ນວ່າມີອັນຄົນພະມ້າບໍ ກໍເອົາລູກມາຮຽນຢູ່ໄທ ພໍ່ແມ່ກໍເຮັດວຽກຢູ່ໄທ. ກໍຄືນ້ອງດວງໃຈຄັນ ກໍຄືເກົ່າເນາະ ເພາະວ່າພໍ່ແມ່ ຈຸດປະສົງຂອງພໍ່ແມ່ແມ່ນໃຫ້ອອກໂຮງຮຽນໄປເຮັດວຽກ ບໍ່ແມ່ນວ່າຈຸດປະສົງໃຫ້ອອກໂຮງຮຽນ ບໍ່ເຂົ້າຢູ່ນີ້ແລ້ວໄປເຂົ້າຢູ່ໄທ ບໍ່ແມ່ນວ່າແນວນັ້ນ ບໍ່ແມ່ນວ່າເຂົ້າຢູ່ໄທ. ຈຸດປະສົງຂອງພໍ່ແມ່ແມ່ນໃຫ້ນ້ອງດວງໃຈນີ້ອອກໄປເຮັດວຽກຢູ່ໄທພຸ້ນ. ເຂົ້າໂຮງຮຽນກໍເຂົ້າຢູ່ລາວນີ້. ເຂົ້າຢູ່ໄທກໍຫຍຸ້ງຍາກຫັ້ນແຫຼະ. ໂອ້ ຫຍຸ້ງຍາກຫຼາຍ ແລ່ນເອກະສານຈັ່ງຊີ້. ເຂົ້າຢູ່ລາວນີ້ ບ່ອນເດີມບ່ອນເກົ່ານີ້ບໍ່ເຮັດຫຍັງ ມີແຕ່ຂຽນໃບຄຳຮ້ອງບໍ ແມ່ນບໍ່? ສະເໜີຊື່ຂຶ້ນ ມ.5 ເນາະ. ມ.5 ເປັນສາວ ມ.ປາຍແລ້ວເດ້ບັດນີ້. FC ຫຼາຍຄົນຖາມ ມ.7 ມ.7 ຄືອະໄລ? ນະ FC ຖາມ ມ.7 ເພາະວ່າມັນຕ່າງກັນໜ້ອຍໜຶ່ງເນາະ. ການສຶກສາຢູ່ລາວກັບຢູ່ໄທຫັ້ນນະເນາະ. ຄື ມ.7 ນີ້ມັນກະທຽບເທົ່າກັບ ມ.6 ຢູ່ໄທ. ເປັນ ນ້ອງໂຊກ່ອນໄໝ? ກໍຂະໜົມໄປ ເປັນປີສຸດທ້າຍຂອງ ມ.ປາຍເນາະ. ມ.7 ກະທຽບເທົ່າ ມ.6 ຢູ່ໄທເນາະ. ຄືປະຖົມນີ້ ຢູ່ລາວນີ້ແມ່ນຮອດແຕ່ ປ.5 ຢູ່ໄທແມ່ນ ມີຮອດ ປ.6 ຮອດ ປ.6 ແລ້ວກະຕໍ່ເປັນ ມ.1 ຮອດ ມ.6 ຢູ່ໄທ ແຕ່ຢູ່ລາວນີ້ມີແຕ່ຮອດແຕ່ປະຖົມຮອດແຕ່ ປ.5 ແລ້ວບັດນີ້ກໍຂຶ້ນໄປມັດທະຍົມຕອນຕົ້ນປີທີ 1 ຮອດ ມ.7 ຫຼາຍຄົນບໍ່ເຂົ້າໃຈເນາະ ມ.7 ມ.7 ແມ່ນຫຍັງເນາະ ບາງຄົນກໍເຂົ້າໃຈແລ້ວ ບາງຄົນກໍເຂົ້າໃຈເນາະ ມ.7 ກໍທຽບເທົ່າກັບ ມ.6 ຢູ່ໄທ. ຈູບໍ່ແມ່? ໂທ້ໆ ຂະໜົມຫຼາຍແຮງ ເຫັນບໍ່? ດີໃຈແຮງເນາະ ຢາກກິນຕອນໃດກໍໄດ້ ຂະໜົມຫຼາຍໂພດ. ເພາະວ່າ 2028 ນີ້ບໍ່ມີ ມ.6 2020 ບໍ່ມີ ມ.7 ແລ້ວ ມ.7 ນີ້ ບໍ່ມີ ມ.7 ແມ່ນ ນ້ອງໃຈວ່າ 2027 27 ຫຼື 28? 28 28 ບໍ່ມີ ມ.7 ມີແຕ່ຮອດແຕ່ ເຂົາຊິເຮັດຄືໄທແມ່ນບໍ່? ແມ່ນ. ແຕ່ມີ ປ.6 ແມ່ນບໍ່? ແມ່ນ. ມີ ປ.6 ຜູ້ໃດບອກອາຈານ? ເຂົາແຈ້ງ ເຂົາແຈ້ງ ແຈ້ງມາແລ້ວນະ. ຮະ? ແຕ່ກໍປີໜ້ານີ້ເນາະ ແລ້ວນ້ອງດວງໃຈກໍບໍ່ໄດ້ ຫຼືວ່າໃຫ້ໝົດຊຸດນີ້ກ່ອນບໍ່ ຫຼືຈັ່ງໃດ? ມ.5 ມ.5 ປີນີ້ ມ.5 ຊິເດືອນໜ້ານີ້ແຫຼະ ເດືອນໜ້າ ແລ້ວກໍອີກຕື່ມປີໜຶ່ງຊັ້ນນະ ມ.6 ແມ່ນບໍ່? ກໍຍັງບໍ່ຮອດເທົ່າໃດ ຫຼືວ່າເຂົາຊິເລີ່ມຕັ້ງແຕ່ ພວກນ້ອງຊິເຂົ້າເດືອນ 9 ນີ້ບໍ່ ຫຼືຈັ່ງໃດ? ຫຼືວ່າໝົດກ່ອນ ໝົດອັນປີນີ້ກ່ອນເນາະ ແລ້ວກໍປີໜ້າເອົາຊັ້ນນະເນາະ. ບໍ່ ອັນຈຸຢູ່ ມ.6 ຂຶ້ນ ມ.7 ນ້ອງດວງໃຈກໍຍັງໄດ້ ຍັງເຂົ້າ ມ.7 ຢູ່ແມ່ນບໍ່? ຫຼືວ່າບໍ່ແມ່ນ? ບໍ່ແມ່ນໃດ ຍັງບໍ່ຮູ້. ມ.6 ເນາະ ຮອດ ມ.6 ເນາະ ຫ້ອງເກົ່າເນາະ ຫ້ອງເກົ່າ ບໍ່ ມັນຈະເປັນການສຶກສາຕຳລານີ້ຈະເປັນ ມ.7 ແຕ່ມັນ ຕົວເລກມັນຈະເປັນແບບ ມ.6 ເນາະ ຊັ້ນແບບ ມ.6 ຊັ້ນ ມ.6 ແຕ່ຕຳລາ ມ.7. ຫັນກ້ອງໄປເຮືອນນ້ອງປາຊົງເນາະ ເດືອນໜ້າ ເດືອນນັ້ນນີ້ກໍ ຖ້ານ້ອງປາຊົງມາເຂົ້າໂຮງຮຽນຢູ່ລາວກໍໄດ້ມາຫານ້ອງດວງໃຈ ນ້ອງປາຊົງ ນ້ອງປາຍົງແລ້ວ ນ້ອງຫຼ້າ. ຊື່ວ່າ ກູຊື່ວ່າ ກູຊິຮຽນໄດ້ຫຍັງ ເຂົ້າໂຮງຮຽນ. ປາດໂທ້ ຈູຈູ ໜັກເລື້ອຍໆ ອີເປັນລະຈີຢູ່ ເຂົ້າໃຈໄໝ? ໂທໂມຈູຈູ. ປົກກະຕິລາວກິນເຂົ້າທ່ຽງຈັກໂມງ ນ້ອງດວງໃຈ? ກິນເຂົ້າສວຍນະຈັກໂມງ? 1 ໂມງ ແລະ 12 ໂມງ. 1 ໂມງ 12 ໂມງ 1 ໂມງຫວາ? ແມ່ນ. ແມ່ນບໍ່? ສາເຫດທີ່ບ່າວນຶກບໍ່ໄດ້ມາຖ່າຍຄລິບຈັ່ງຊີ້ລະ ຕົກແບບຕໍ່ເນື່ອງເລີຍນະ ແຕ່ເຊົ້າຮອດແລງຈົນມືດຄ່ຳເລີຍນະ. ຊີ້ເຫັນບໍ່? ທາງກໍລຳບາກ ເສັ້ນທາງເຂົາຍັງບໍ່ທັນແປງເທື່ອ ຕັ້ງແຕ່ບ້ານເຊົາລີມາບ້ານດວງໃຈ ບ້ານຄິວແຄມ ເພິ່ນຍັງບໍ່ແປງທາງລົດເທື່ອ ຍັງ ໂອ້ ຂີ້ຕົມກໍຫຼາຍ ເປັນ ມັນກໍບໍ່ມືດ ແຕ່ວ່າຂີ້ຕົມຫຼາຍ ຝົນກໍຕົກຈັ່ງຊີ້ແຫຼະ ໄປມາໆກໍລຳບາກຍາກເລີຍເນາະ. ອີກຢ່າງ ບາງທີຝົນຢຸດເນາະ ບາງມື້ນີ້ກໍນ້ອງໆເພິ່ນກໍບໍ່ໄດ້ຢູ່ບ້ານເນາະ ໄປຮັບຈ້າງ ໄປປູກເຂົ້າໂພດ ປູກເຂົ້າໂພດ ດຳນາ. ຄືມື້ວານມື້ນີ້ນ້ອງຫຼ້າກໍບໍ່ໄດ້ຢູ່ບ້ານເດ້. ຄືນ້ອງອາປົງຢູ່ ນ້ອງປາຍົງນີ້ຊິກັບແທ້ບໍ່ ເດືອນໜ້ານີ້? ນ້ອງປາຍົງວ່າ ຫື ແມ່ນກໍ ນ້ອງປາຍົງໃສ່ຫົວ ແມ່ນ ນ້ອງໃຈຍິ້ມຮວນ ດີໃຈນະ ປາຍົງຊິມາ ບໍ່ ຫື ບໍ່ ອ້າຍວ່າອັນປາຍົງຊິມາຢູ່ບໍ່ນີ້ ປາຍົງມາແຕ່ຫຼວງພະບາງ ໃຫ້ນ້ອງດວງໃຈມີໝູ່ຢູ່ນຳ ຫຼິ້ນນຳ ໃຫ້ງອມໃຫ້ເຫງົາເນາະ. ເຮົາກໍ ນ້ອງດວງໃຈກໍບໍ່ໄດ້ເຮັດວຽກຫຍັງເນາະພີ່ນ້ອງເນາະ ມາຫານ້ອງໃຈກໍມານັ່ງລົມກັນຈັ່ງຊີ້ແຫຼະ ບໍ່ ຝົນຕົກເນາະ ຟືນກໍມີແລ້ວ ບໍ່ໄດ້ຕັດເນາະ. ແຕ່ກໍບໍ່ໄດ້ເຮັດຫຍັງເນາະ ມີແຕ່ເບິ່ງຫຼານພີ່ນ້ອງເນາະ ກໍນັ່ງຈັ່ງຊີ້ແຫຼະເນາະ. ບໍ່ຮູ້ວ່າ FC ຊິເບື່ອບໍ່ເນາະ ນັ່ງລົມກັນຈັ່ງຊີ້ນະ. ຊິໄປນັ່ງຕາກຝົນ ຫຼືວ່ານັ່ງຕາກຝົນຢູ່ເນາະ. ແມ່ນ. ປ່ຽນບັນຍາກາດ ປ່ຽນສະຖານທີ່ ຕາກຝົນປຽກໝົດ. ບໍ່ແມ່ນຕະຫຼົກໃດ໋ ອັນນີ້ນະ ຄວາມຈິງນະ ຊິໄປນັ່ງ. ນັ່ງລົມກັນຈັ່ງຊີ້. ອ່ະ ມານັ່ງ ມີແຕ່ອ້າຍນຶກເວົ້າຫຼາຍ ອ້າຍດວງໃຈເວົ້າແດ່ບັດນີ້. ເວົ້າບໍ່ໄດ້. ເວົ້າບໍ່ໄດ້ ບໍ່ໄດ້ເວົ້າພາສາອັງກິດນະ ພາສາລາວ. ດວງໃຈຈົບ ມ.7 ແລ້ວຊິໄປຮຽນຕໍ່ບໍ່? ໄປ ຄວາມຝັນລາວຢາກໄປ. ຄວາມຝັນຢາກໄປ ແຕ່ບໍ່ຮູ້ວ່າມັນຊິເປັນຈິງບໍ່ເນາະ. ແມ່ນ. ພໍ່ແມ່ຊິໃຫ້ໄປຢູ່ບໍ່ເນາະ ຂະໜາດຍັງບໍ່ຈົບ ມ.7 ເທື່ອ ຫາກໍຮອດ ມ.4 ພໍ່ແມ່ກໍໃຫ້ອອກ ແມ່ນ ໂຮງຮຽນໄປຫາເງິນແລ້ວ. ຄວາມຝັນຢາກໄປຕໍ່ເນາະ. ແມ່ນ. ໄປຮຽນ ຄວາມຝັນຢາກເປັນຫຍັງຊັ້ນ? ຍັງບໍ່ຮູ້ເທື່ອແຫຼະ. ເພື່ອມີຜູ້ໃຫຍ່ໃຈດີເພິ່ນຊຸກຍູ້ນ້ອງ ຊ່ວຍເຫຼືອ ຮຽນໝໍບໍ ຮຽນແພດບໍ ພະຍາບານ ຮຽນທະຫານ ຕຳຫຼວດບໍ. ເປັນທະຫານ ເປັນຕຳຫຼວດ ມັນຕ້ອງສະຫຼາດເດ້ ຕ້ອງເວົ້າໃຫ້ຫຼາຍໆເດ້. ຕ້ອງເວົ້າເກັ່ງໆ ຕ້ອງເວົ້ານຳຄົນລາວລຸ່ມນີ້ຫຼາຍ. ຄວາມຝັນນ້ອງດວງໃຈຢາກໄປຮຽນຕໍ່ ແຕ່ຍັງບໍ່ຮູ້ວ່າຊິຮຽນຕໍ່ຮຽນອີ່ຫຍັງ. ຮຽນປູກພືດ ຮຽນການກະເສດນະ ຮຽນຢູ່ບ້ານສວນ ການກະເສດນີ້ ຮຽນສ້ອມແປງລົດ ຮຽນຊ່າງໄຟ ຮຽນກໍ່ສ້າງ ນີ້ ຄົນເຊົາກ່ອນ ບໍ່ໜຶ່ງຊິເຊົາເລີຍກັບເນາະ. ຈະອອກໄປນອກກໍຝົນຕົກພີ່ນ້ອງນະ ເຂົ້າໄປໃນກໍຢ້ານມັນມືດ ກໍນັ່ງລົມກັນຈັ່ງຊີ້ນະພີ່ນ້ອງເນາະ. ເອົາ ກໍຊິລົມຍາວກໍຢ້ານ FC ຊິເບື່ອ. ດວງໃຈ ເອົາເງິນໄປເຕີມບັດກ່ອນ 50,000 ກີບ ສາວລີເອົາໃຫ້ ເອົາ. ນ້ອງຍັງມີຢູ່. ຮະ ເອົາ ເພີ່ມເຕີມ ເອົາ ບໍ່ເປັນຫຍັງດອກ. ຂອບໃຈເດີ. ປະຍົງມາລະຊິໄດ້ອີກ. ເອົາໄປເຕີມບັດ ບໍ່ມີບັດນີ້ຢູ່ຄົນດຽວນີ້ ງອມເຫງົາເດ້ເນາະ. ປະຍົງບໍ່ຢູ່ ປະຍົງບໍ່ຢູ່ ປະຊົງບໍ່ຢູ່. ຖ້າເດືອນໜ້າ ເດືອນໜ້າພຸ້ນແຫຼະ. ໂອເຄເນາະ ລົມຫຼາຍກໍຢ້ານ FC ຊິເບື່ອເນາະ. ມາແປັບດຽວໃຫ້ FC ຫາຍຄິດຮອດນ້ອງດວງໃຈເນາະ. ບາງທີມື້ອື່ນມື້ຮືກໍມາຫຼິ້ນອີກ. ດວງໃຈບໍ່ຢູ່ເຮືອນກໍຫຼິ້ນນຳນ້ອງຫຼ້າພີ່ນ້ອງເນາະ. ຂອບໃຈຂອບຄຸນ FC ເບິດທຸກຄົນທີ່ຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເດີ. ຂໍອວຍພອນໃຫ້ FC ເບິດທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນຮຸ່ງເຮືອງເບິດສູ່ຜູ້ສູ່ຄົນເດີ. ເອົາ ສຳລັບຄລິບນີ້ ບ່າວນຶກ ສາວລີ ນ້ອງດວງໃຈ ຂໍລາ FC ເບິດທຸກຄົນໄປກ່ອນເນາະ. ສະບາຍດີ ບາຍບາຍ ເຈີກັນໃໝ່.